ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ເຫດຜົນທີ່ອາເມລິກາບຸກເວເນຊູເອລານັ້ນ ກໍມີຫຼາຍເຫດຜົນດ້ວຍກັນທ່ານຜູ້ຊົມ. ທຳອິດ ອາເມລິການັ້ນໄດ້ອ້າງວ່າອາເມລິກາຕ້ອງການປາບປາມກຸ່ມຄ້າຢາເສບຕິດ, ກຸ່ມແກ້ງອາຊະຍາກຳ, ເຊິ່ງອາເມລິກາກໍໄດ້ກ່າວຫາໃຫ້ເວເນຊູເອລາ ແລະ ໂຄລັມເບຍ ເປັນຖານສ້ອງສຸມກຸ່ມກໍ່ການຮ້າຍ, ກຸ່ມຄ້າຢາເສບຕິດ. ເພາະສະນັ້ນ ອາເມລິກາຈຶ່ງຕ້ອງຍົກກຳລັງໄປບຸກໂຈມຕີ ຫຼືວ່າໄປປາບປາມກຸ່ມຄ້າຢາເຫຼົ່ານີ້ທ່ານຜູ້ຊົມ. ເຫດຜົນທີສອງທີ່ອາເມລິກາຫາກໍເອີ່ຍປາກອອກມາສົດໆໝາດໆນັ້ນກໍຄື ພະລັງງານ ແລະ ຊັບພະຍາກອນທຳມະຊາດຂອງປະເທດໃນລາຕິນອາເມລິການັ້ນເອງ, ໂດຍສະເພາະແມ່ນເວເນຊູເອລາ. ເຊິ່ງເວເນຊູເອລານັ້ນ ຂ້າພະເຈົ້າກໍເຄີຍໄດ້ກ່າວໄວ້ແລ້ວວ່າ ເປັນປະເທດທີ່ມີຄວາມອຸດົມສົມບູນທາງດ້ານຊັບພະຍາກອນທຳມະຊາດ, ບໍ່ວ່າຈະເປັນແຮ່ຫາຍາກ, ນ້ຳມັນ, ອາຍກາດທຳມະຊາດ ແລະ ຄຳເປັນຕົ້ນ. ເພາະສະນັ້ນຈຶ່ງເຮັດໃຫ້ອາເມລິການັ້ນຕ້ອງການເຂົ້າໄປຍຶດຄອງປະເທດເວເນຊູເອລານັ້ນເອງ. ເຫດຜົນຖັດມາກໍຄື ອາເມລິກາບອກວ່າລາຕິນອາເມລິການັ້ນເປັນສວນຫຼັງບ້ານຂອງສະຫະລັດອາເມລິກາ. ໃນໄລຍະຜ່ານມານັ້ນ ຢູ່ທີ່ລາຕິນອາເມລິການັ້ນ ກໍມີກິດຈະກຳຕ່າງໆທີ່ເກີດຂຶ້ນຈາກຝ່າຍຣັດເຊຍ ແລະ ກໍຈີນ, ເຊິ່ງສົ່ງຜົນກະທົບຕໍ່ຄວາມໝັ້ນຄົງຂອງສະຫະລັດອາເມລິກາຢ່າງຫຼີກລ່ຽງບໍ່ໄດ້. ອີກປະການໜຶ່ງ, ອາເມລິກາບອກວ່າເຂດລາຕິນອາເມລິການັ້ນເປັນເຂດອິດທິພົນຂອງສະຫະລັດອາເມລິກາ, ເພາະສະນັ້ນຫ້າມຈີນ ແລະ ຣັດເຊຍ ຫຼື ປະເທດອື່ນໆ ເຂົ້າໄປຫຍຸ້ງກ່ຽວ ຫຼືວ່າເຂົ້າໄປແຜ່ອິດທິພົນໃນລາຕິນອາເມລິກາຢ່າງເດັດຂາດ. ອັນນີ້ຄືເຫດຜົນຫຼັກໆທີ່ອາເມລິກາໄດ້ກ່າວອ້າງ ແລະ ຕ້ອງການຍຶດຄອງບັນດາປະເທດໃນລາຕິນອາເມລິການັ້ນເອງທ່ານຜູ້ຊົມ. ແຕ່ເປັນທີ່ໜ້າສັງເກດວ່າອາເມລິການັ້ນກັບເວົ້າໃສ່ຮ້າຍປ້າຍສີ ແລະ ເອົາດີໃສ່ຕົວເອງເປັນຫຼັກໆ, ໂດຍສະເພາະອາເມລິກາບອກວ່າເຂດລາຕິນອາເມລິການັ້ນເປັນເຂດອິດທິພົນຂອງຈີນ. ອາເມລິກາບອກວ່າຈີນ ແລະ ຣັດເຊຍນັ້ນໄປແຜ່ອິດທິພົນຢູ່ໃນລາຕິນອາເມລິກາ ແລະ ໃນຢູໂຣບ, ເຊິ່ງເປັນເຂດອິດທິພົນຂອງສະຫະລັດອາເມລິກາ ແລະ ເປັນເລື່ອງທີ່ສະຫະລັດອາເມລິກາຍອມຮັບບໍ່ໄດ້. ຂະນະດຽວກັນ, ອາເມລິກາເອງກໍພະຍາຍາມແຜ່ອິດທິພົນໄປໃນຂອບເຂດທົ່ວໂລກ, ບໍ່ວ່າຈະເປັນຢູ່ທະວີບຢູໂຣບ, ອາຟຣິກາ ແລະ ເອເຊຍ, ໂດຍສະເພາະຢູ່ໃນຂົງເຂດເອເຊຍນັ້ນ, ເຊິ່ງມີໄລຍະທາງຫ່າງໄກຈາກສະຫະລັດອາເມລິກາຫຼາຍພັນກິໂລແມັດດ້ວຍກັນ, ທ່ານຜູ້ຊົມ. ແຕ່ສະຫະລັດອາເມລິກາເອງກັບມີຖານທັບຂອງຕົນເອງຫຼາຍແຫ່ງປະຈຳການຢູ່ໃນຂົງເຂດອາຊີປາຊີຟິກ ແລະ ຂົງເຂດຕາເວັນອອກກາງ, ເຊິ່ງບໍ່ແມ່ນສວນຫຼັງບ້ານຂອງສະຫະລັດອາເມລິກາແຕ່ຢ່າງໃດ, ບໍ່ວ່າຈະເປັນຢູ່ຍີ່ປຸ່ນ, ຢູ່ເກາະກວມ, ຢູ່ຟີລິບປິນ, ຢູ່ເກົາຫຼີໃຕ້. ສ່ວນຢູ່ຕາເວັນອອກກາງນັ້ນກໍປະກອບມີຢູ່ທີ່ຊາອຸດີອາຣາເບຍ, ສະຫະລັບອາຣັບເອມິເຣດ. ໃນສະຫະພາບຢູໂຣບນັ້ນກໍມີຖານທັບສະຫະລັດອາເມລິກາຕັ້ງຢູ່ເປັນຈຳນວນຫຼວງຫຼາຍ, ບໍ່ວ່າຈະເປັນຢູ່ເຢຍລະມັນ, ໂປແລນ ຫຼື ປະເທດອື່ນໆໃນພູມິພາກນີ້, ເຊິ່ງບໍ່ແມ່ນສວນຫຼັງບ້ານຂອງສະຫະລັດອາເມລິກາແຕ່ຢ່າງໃດ. ແຕ່ສະຫະລັດອາເມລິກາເອງກັບຂະຫຍາຍອິດທິພົນເຂົ້າມາຢູ່ໃນຂົງເຂດດັ່ງກ່າວ. ດັ່ງນັ້ນມັນຈຶ່ງເກີດເປັນຄຳຖາມວ່າ ສິ່ງທີ່ອາເມລິກາກ່າວອ້າງນັ້ນ ມັນສົມເຫດສົມຜົນຫຼືບໍ່, ທ່ານຜູ້ຊົມ? ທັງໆທີ່ຫຼາຍເຂດໃນຂອບເຂດທົ່ວໂລກທີ່ມີຖານທັບຂອງສະຫະລັດອາເມລິກາຕັ້ງຢູ່ນັ້ນ ກໍບໍ່ແມ່ນເຂດອິດທິພົນ ແລະ ສ່ຽງຕໍ່ຄວາມໝັ້ນຄົງຂອງສະຫະລັດອາເມລິກາແມ້ແຕ່ໜ້ອຍດຽວ, ທ່ານຜູ້ຊົມ. ເພາະສະນັ້ນ ຂ້າພະເຈົ້າຈຶ່ງຂໍຢັ້ງຢືນວ່າ ສິ່ງທີ່ອາເມລິກາກ່າວອ້າງໂດຍໃຊ້ເຫດຜົນດ້ານຄວາມໝັ້ນຄົງມາເປັນສາກບັງໜ້ານັ້ນ ຖືວ່າເປັນເລື່ອງທີ່ບໍ່ຖືກຕ້ອງ ແລະ ກໍເປັນເລື່ອງທີ່ຮັບບໍ່ໄດ້ອີ່ຫຼີ, ທ່ານຜູ້ຊົມ. ສະບາຍດີ.